ປັດໄຈມາ 1,000 ບາດ ແລ້ວກໍຕາມມາດ້ວຍທາງສາຍສັດທາຂອງນາງ ທອງສຸນ ດວງປັນຍາ ບ້ານສົມສະໜຸກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈມານີ້ 100,000 ກີບ ອະນຸໂມທະນາສາທຸບຸນ ແລ້ວກໍຕາມມາດ້ວຍທາງສາຍສັດທາຂອງນາງ ບຸນແນມເນາະ ບຸນລອດ ບ້ານສົມສະໜຸກ ຮ່ວມໂມທະນາປັດໄຈມານີ້ 100,000 ກີບ ອະນຸໂມທະນາສາທຸບຸນ ແລ້ວກໍຕາມມາດ້ວຍທາງສາຍສັດທາ ນາງ ໜູຮັກ ແກ້ວຫາວົງ ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈມານີ້ 100,000 ກີບ ສາທຸ ອະນຸໂມທະນາບຸນນຳຄອບຄົວ ຕໍ່ລອງໂອລົດ ລາຊະພົນເນາະ ເພິ່ນໄດ້ຝາກມາເນາະ ອະນຸໂມທະນາສາທຸບຸນນຳເດີເນາະ ເພິ່ນໄດ້ໃສ່ຊອງ ກໍຂໍໃຫ້ເປັນຂອງທ່ານແກ້ວທ່ານທິບ ກິນຈະບົກຈະລົງເນາະ ມາຈາກບ້ານໂພນປາເປົ້າ ແລ້ວກໍຕາມມາດ້ວຍທາງສາຍສັດທາຂອງພໍ່ຕູ້ບານ ແກ້ວຫາວົງ ມາຈາກບ້ານໜອງໄຮ ຮ່ວມໂມທະນາປັດໄຈມາອີກ 100,000 ກີບ ສາທຸ ແລ້ວກໍຕາມມາດ້ວຍທາງສາຍສັດທາຂອງຄອບຄົວ ທ້າວ ບຸນພິມ ໄຊຍະສານ ນາງ ສັ້ນ ໄຊຍະສານ ບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈໃນການອຸປະຖຳຄ້ຳຊູໃນງານບຸນໃນມື້ນີ້ ຈຳນວນປັດໄຈມາ 100,000 ກີບ ອະນຸໂມທະນາສາທຸບຸນ ແລ້ວກໍຕາມດ້ວຍທາງສາຍສັດທາຂອງພໍ່ອອກແສງເພັດ ວົງໄຊຍະລາດ ເນາະ ບ້ານດົງຫຼວງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈມາອີກ 100,000 ກີບ ສາທຸ ຂໍໃຫ້ເປັນຂອງທ່ານແກ້ວທ່ານທິບ ສີປະການ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນຫວ່າງ ສາປະການເຕັມດີຄືເກົ່າ ປາດຖະໜາສິ່ງໃດ ຂໍໃຫ້ສິ່ງນັ້ນດັ່ງຄວາມມະໂນລົດ ປາກົດໃນມືຄົນ ຢ່າສຸຈົນເງິນໃຊ້ ແພ້ສະບາຍ ວິນສອຍ ເງິນສອຍ ຫອຍສ້າງ ຢາກໄດ້ຫຍັງກະໄດ້ຕາມໃຈປາດຖະໜາ ປີໃໝ່ຟ້າໃໝ່ທີ່ກຳລັງຈະມາຮອດມາເຖິງນີ້ ກໍຖືວ່າອອກຕົນຍາດໂຍມກໍເດີນທາງມາຫຼາຍພາກສ່ວນ ບໍ່ວ່າຈະຢູ່ພາກໃຕ້ ພາກເໜືອ ທາງນະຄອນຫຼວງວຽງຈັນກໍດີເນາະ ກໍໄດ້ມາຮ່ວມໃນການສ້າງນ້ຳກະທຳບຸນ ໄດ້ມາເຮັດມາເປັນ ເພິ່ນວ່າໄດ້ມາເຮັດເປັນບຸນຕາ ໄດ້ເຈລະຈາເປັນບຸນປາກ ໄດ້ອຸປະຖຳອຸປະຖາກເປັນບຸນຈິດບຸນໃຈ ໄດ້ມາຮ່ວມໃນການອຸປະໂມທະນາ ກໍຖືວ່າເປັນບຸນເປັນກຸສົນອັນຍິ່ງໃຫຍ່ເນາະ. ຂໍປະຊາສຳພັນເຖິງກຸ່ມເທບທິດາທຳ ມາເກັບ